ສະບາຍດີເດີທຸກຄົນ, ມື້ນີ້ຊິພາທຸກຄົນໄປເຮັດໝົກໜໍ່ໄມ້. ສຳລັບໝົກໜໍ່ໄມ້ເຮົາມື້ນີ້ແມ່ນເຮົາຈະໝົກໃສ່ຊີ້ນໝູນຳເດີ. ເຮົາຈະຕຳເຂົ້າເບືອໃຫ້ແດກເນາະ ແລ້ວກໍເອົາມາປະສົມກັບນ້ຳຍານາງທີ່ວ່າເຮົາຍ່ອງໄວ້ ແລ້ວກໍເອົາລົງໃສ່ໃນໜໍ່ໄມ້ທີ່ວ່າເຮົາຕົ້ມສຸກຈືດໄວ້ແລ້ວເນາະທຸກຄົນ. ແລ້ວເຮົາຈະມາຊາວໃຫ້ມັນເຂົ້າກັນເນາະ. ມື້ນີ້ເຮົາຈະໃສ່ຊີ້ນໝູລົງໄປນຳ. ສຳລັບຊີ້ນໝູກໍແມ່ນຊີ້ນໝູສາມຊັ້ນເດີທຸກຄົນເດີ ມັນຈັ່ງຊິມັນແຊບດີຫັ້ນນາ. ເຮົາຈະຄົນຊາວໃຫ້ມັນເຂົ້າກັນເນາະ ແລະຫຼັງຈາກນັ້ນເຮົາຈະມາປຸງລົດຊາດກັນເລີຍ. ລົດຊາດນີ້ແມ່ນເຮົາຈະປຸງເອົາຕາມໃຈມັກເນາະທຸກຄົນເນາະ. ເຮົາຈະເຕີມແປ້ງນົວ, ຂະໜໍ່ ແລ້ວກະນ້ຳປາແດກເນາະ. ແຕ່ຖ້າໝົກໜໍ່ໄມ້ເນາະ ເປັນໄປໄດ້ເຮົາຈະເຮັດລົດຊາດທີ່ວ່າຈັດໆແດ່ຫັ້ນນະທຸກຄົນ ມັນຈັ່ງຊິແຊບ. ໂດຍສ່ວນຕົວແລ້ວເນາະ ຖ້າເປັນແກງໜໍ່ໄມ້ ຫຼືວ່າໝົກໜໍ່ໄມ້ນີ້ ຈະໜັກປາແດກແດ່ເນາະ ມັນຈັ່ງຊິແຊບຫັ້ນນະທຸກຄົນ. ຖ້າເປັນເມນູແກງໜໍ່ໄມ້ ຫຼືວ່າໝົກໜໍ່ໄມ້ເນາະ ສິ່ງທີ່ລືມບໍ່ໄດ້ກໍຄືຜັກຂະແຍງເດີທຸກຄົນເດີ. ມື້ນີ້ເຮົາກໍເກັບຢູ່ສວນນ້ອຍຂອງເຮົາເອງເນາະ. ບາດນີ້ເຮົາກໍປຸງລຽບຮ້ອຍແລ້ວເນາະ ບາດນີ້ເຮົາກໍຊິມາຂັ້ນຕອນການຫໍ່ເລີຍ. ສຳລັບຂັ້ນຕອນການຫໍ່ເນາະ ສິ່ງທີ່ລືມບໍ່ໄດ້ກໍຄືບັກພິກຫຼໍເດີທຸກຄົນເດີ ເພາະວ່າມັກແຮງຫັ້ນນະ. ການຫໍ່ໝົກນີ້ຫໍ່ຍາມໃດກໍບໍ່ງາມເນາະທຸກຄົນ ມີຕັ້ງແຕ່ວ່າພໍໃຊ້ໄດ້ຊື່ໆທຸກຄົນເອີຍ. ແຕ່ກໍບໍ່ເປັນຫຍັງເນາະ ຂໍຕັ້ງແຕ່ລົດຊາດທາງໃນຫັ້ນແຊບກໍພໍເນາະທຸກຄົນເນາະ. ໝົກໜໍ່ໄມ້ຂອງເຮົາມື້ນີ້ກໍຖືວ່າເຮັດຫຼາຍແດ່ເດີ ຈົນວ່າຊິເຕັມຊາມທຸກຄົນເອີຍ. ໄດ້ໜໍ່ໄມ້ມາຫຼາຍແດ່ເນາະ ອອນຊອນໜໍ່ໄມ້ ກໍເລີຍວ່າເຮັດເອົາຢ່າງໃຫຍ່ເລີຍ ແລ້ວກໍມັກກິນແດ່ຫັ້ນນະທຸກຄົນ. ເຮັດໃສ່ຕູ້ເຢັນໄວ້ກິນຫຼາຍໆມື້ເນາະທຸກຄົນເນາະ. ເອົາໃສ່ຊ່ອງແຂງໄວ້ແດ່ ເວລາຢາກຍາມໃດກໍຄ່ອຍເອົາອອກມາອຸ່ນກິນຫັ້ນນະ. ສຳລັບໜໍ່ໄມ້ແລ້ວໄປເຮັດເມນູໃດກໍແຊບທຸກຄົນ ຖ້າມັກເນາະ. ບໍ່ວ່າຊິເປັນຕົ້ມຈ້ຳແຈ່ວບໍ ຫຼືວ່າຊິແກງບໍ ແລ້ວກະໝົກ ຫຼືວ່າຊຸບໃສ່ງາກໍແຊບເດີທຸກຄົນເດີ. ໝົກໜໍ່ໄມ້ເຮົາກໍໝົກສຳເລັດແລ້ວເນາະ ມື້ນີ້ກໍຫຼາຍໆໝົກເຕີບເດີທຸກຄົນເດີ. ແລ້ວເຮົາກໍຊິນຳໄປແບ່ງປັນໃຫ້ປ້າໆລຸງໆທີ່ວ່າຢູ່ເຮືອນຂ້າງໆກິນນຳເນາະທຸກຄົນ. ກໍເຖິງເວລາທີ່ວ່າອ້າຍເພິ່ນຊິໄປເລາະສົ່ງໝົກໜໍ່ໄມ້ແລ້ວເດີ.